ແລະ ໃນຕອນເຊົ້າຂອງວັນທີ 28 ພຶດສະພາ 2025 ທີ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຄະນະຜູ້ແທນຂັ້ນສູງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ໄດ້ວາງພວງມາລາຕໍ່ອະນຸສາວະລີນັກບິນໂຊວຽດ ເພື່ອເປັນການລະນຶກເຖິງບຸນຄຸນຕໍ່ບັນດານັກບິນໂຊວຽດ. ເນື່ອງໃນໂອກາດຄະນະຜູ້ແທນຂັ້ນສູງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລະຫວ່າງວັນທີ 27 ຫາ 29 ພຶດສະພາ 2025, ທ່ານ ອີກໍ ກຣາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມຄະນະ, ພັນເອກ ອຳເພັດ ພູມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ທ່ານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳລາວ ພ້ອມດ້ວຍພະນັກງານຂັ້ນສູງຂອງສອງຝ່າຍ ໄດ້ນຳເອົາພວງມາລາມາວາງໄວ້ຕໍ່ໜ້າອະນຸສາວະລີນັກບິນໂຊວຽດ ເຊິ່ງຕັ້ງຢູ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນ ພ້ອມທັງລະນຶກເຖິງຄວາມເກັ່ງກ້າສາມາດ ແລະ ການເສຍສະຫຼະຊີວິດຂອງນັກບິນກອງທັບໂຊວຽດ ທີ່ປະຕິບັດໜ້າທີ່ຢູ່ອາຊີຕາເວັນອອກສຽງໃຕ້.